ກ່ຽວກັບເຫດການຈີນທີ່ມາຮອດນະຄອນຫຼວງວຽງຈັນຕັ້ງແຕ່ວັນທີ 6 ກຸມພາ ເຊິ່ງເຮືອບິນລຳນີ້ແມ່ນຈະໃຫ້ບໍລິການທາງດ້ານສຸຂະພາບກ່ຽວກັບຫູ ຕາ ດັງ ຄໍເນາະ ແລະ ຈະມີການຜ່າຕັດເທິງເຮືອບິນ. ອັນນີ້ຖືວ່າເປັນລຳທຳອິດຂອງຈີນເລີຍໃດ໋. ສ່ວນວ່າຢູ່ທາງເທິງນັ້ນຈະມີອຸປະກອນ, ມີທີມແພດ ແລະ ມີລາຍລະອຽດແນວໃດ, ລັດຕະນາຈະພາທ່ານຜູ້ຊົມຂຶ້ນໄປເບິ່ງດ້ານເທິງນຳກັນ. ໄປ ຕອນນີ້ພວກເຮົາຈະພາທ່ານຜູ້ຊົມໄປເບິ່ງທາງດ້ານເທິງຂອງເຮືອບິນ 4909 ເປັນເຮືອບິນໂຮງໝໍຖ້ຽວທຳອິດຂອງຈີນ ໄດ້ມາຮອດນະຄອນຫຼວງວຽງຈັນ ຮອດສະໜາມບິນສາກົນວັດໄຕເນາະ. ອັນນີ້ແມ່ນທາງດ້ານນອກ. ຕອນນີ້ຕາມເວລາທ້ອງຖິ່ນແມ່ນປະມານ 1 ໂມງກວ່າໆ ຕາມເວລາທ້ອງຖິ່ນຂອງລາວ ແລະ ເຮືອບິນລຳດັ່ງກ່າວນີ້ແມ່ນດັດແປງມາຈາກເຮືອບິນ 4909 ຂອງຈີນ ເຊິ່ງເປັນໂຄງການທີ່ຮ່ວມມືກັນລະຫວ່າງທີມແພດຈີນ ແລະ ທີມແພດລາວ ກໍຄືໂຮງໝໍມະໂຫສົດ. ດັ່ງທີ່ພວກເຮົາເຫັນເນາະ ທາງດ້ານນອກກໍຈະເປັນສີຂາວ ນີ້ແມ່ນເຮືອບິນ 4909 ທີ່ເຄີຍໄດ້ມານຳສະເໜີຢູ່ປະເທດລາວຄັ້ງໜຶ່ງແລ້ວ, ແຕ່ຄັ້ງນີ້ເປັນເຮືອບິນຖ້ຽວທຳອິດທີ່ເປັນໂຮງໝໍ ແລະ ເພິ່ນກໍໄດ້ດັດແປງນີ້ເນາະ. ເຮົາຈະມາເບິ່ງທາງດ້ານນອກສາກ່ອນ. ກະເນື່ອງໃນປີນີ້ແມ່ນປີຄົບຮອບການສ້າງຕັ້ງສາຍພົວພັນການທູດລາວຈີນຄົບຮອບ 65 ປີນີ້ເນາະ. ອັນນີ້ແມ່ນຊື່ໂຮງໝໍ. ເຮົາຈະພາທ່ານຜູ້ຊົມຂຶ້ນໄປທາງດ້ານເທິງນຳກັນ. ທາງດ້ານເທິງວ່າໂຮງໝໍຈະເປັນແນວໃດເທິງເຮືອບິນ. ກໍຖືວ່າເປັນຄັ້ງທຳອິດຂອງລັດຕະນາເຊັ່ນກັນທີ່ໄດ້ມາເຫັນໂຮງໝໍຢູ່ເທິງເຮືອບິນເນາະ. ອັນນີ້ແມ່ນຊື່ຂອງໂຄງການ. ເມື່ອເຮົາເຂົ້າມາແລ້ວກໍຈະເຫັນ ມາເບິ່ງທາງດ້ານໃນນີ້ເນາະ. ອັນນີ້ແມ່ນທີມແພດຈີນ. ອັນນີ້ແມ່ນຫ້ອງທຳອິດເນາະ, ຫ້ອງທຳອິດນີ້ແມ່ນຈະ ອັນນີ້ແມ່ນຈະເປັນຫ້ອງພະແນກຫູຕາດັງຄໍນີ້ເນາະ, ຫູຕາດັງຄໍ ພະແນກຫູຕາດັງຄໍ. ນີ້ຈະເປັນການໃຫ້ຄຳແນະນຳແກ່ຄົນເຈັບ, ຄົນທີ່ມາໃຫ້ຄຳປຶກສາເນາະ, ມີທີມແພດຈີນ. ອັນນີ້ແມ່ນເພິ່ນຈະໃຫ້ການແນະນຳ ຫຼືວ່າການແນະນຳກ່ຽວກັບສຸຂະພາບທາງດ້ານຫູຕາດັງຄໍ. ແລ້ວກໍຄືທາງເບື້ອງນີ້ແມ່ນມີຫູ ມີດັງ ແລ້ວກໍມີຄໍດັ່ງປ້າຍເນາະ. ນີ້ແມ່ນທ່ຽວຊ່ຽວຊານຈີນ ແລະ ທາງດ້ານໃນເບື້ອງນີ້ແມ່ນເພິ່ນຈະໃຫ້ຄຳແນະນຳກ່ຽວກັບຕາເນາະ. ທ່ານຜູ້ຊົມທ່ານໃດທີ່ຍັງບໍ່ທັນເຄີຍເຫັນເຮືອບິນທີ່ວ່າເພິ່ນດັດມາເປັນໂຮງໝໍຢູ່ເທິງເຮືອບິນເນາະ, ກໍຖືວ່າເປັນຄັ້ງທຳອິດຂອງລັດຕະນາເຊັ່ນກັນ. ແລະ ທາງດ້ານເທິງນີ້ກໍຈະເປັນເຮືອບິນທີ່ຫຼາຍທ່ານຄົງຈະເຄີຍໄດ້ໃຊ້ເນາະ, ຫ້ອງກໍຈະເປັນສະອາດ. ແລະ ມາທາງຫ້ອງທີສອງນີ້ກໍຈະເປັນອຸປະກອນການຜ່າຕັດ. ອຸປະກອນຕ່າງໆນີ້ແມ່ນເພິ່ນເອົານຳເຂົ້າມາແຕ່ປະເທດຈີນເລີຍເນາະ. ກໍຈະມີອຸປະກອນ, ອັນນີ້ແມ່ນສ່ອງກວດຕາ, ກວດຕາວັດສາຍຕາເນາະ, ອັນນີ້ກວດສາຍຕາ. ຫຼາຍທ່ານທີ່ສາຍຕາສັ້ນອາດຈະເຄີຍເຫັນເນາະ, ວັດສາຍຕາ. ແລ້ວທາງດ້ານນີ້ກໍເຊັ່ນກັນ. ໂຮງໝໍເທິງເຮືອບິນແຫ່ງນີ້ແມ່ນເພິ່ນຈະໃຫ້ບໍລິການກ່ຽວກັບການກວດຮັກສາສຸຂະພາບຕາ ແລະ ກໍມີການຜ່າຕັດໂດຍບໍ່ເສຍຄ່າ ໂດຍການຮ່ວມມືກັນກັບໂຮງໝໍມະໂຫສົດຂອງລາວເຮົາ. ມາທາງດ້ານໃນ ກໍຈະມີກ້ອງ ມີຫຍັງຕ່າງໆ ຖືວ່າເຄື່ອງມືເພິ່ນໄດ້ນຳເຂົ້າມານີ້ຄົບຊຸດເລີຍເນາະ. ແລະ ອັນນີ້ຈະເປັນຫ້ອງສຳລັບດຳເນີນການຜ່າຕັດ ກໍຈະມີຢາຕ່າງໆກຽມພ້ອມ. ຖືວ່າເປັນຫ້ອງທີ່ທັນສະໄໝຫຼາຍທ່ານຜູ້ຊົມ ແລະ ກໍເປັນອີກໜຶ່ງໂຄງການທີ່ມີການຮ່ວມມືກັນກັບຝ່າຍລາວ. ເພິ່ນໄດ້ດັດແປງເນາະ. ນີ້ ອັນນີ້ແມ່ນທຸກຢ່າງເລີຍ ຄ້າຍຄືກັບຢູ່ໂຮງໝໍໃຫຍ່ ແລ້ວກໍເຄື່ອງມືອຸປະກອນຕ່າງໆເນາະ. ອໍ ເຮົາຈະມາເບິ່ງທາງດ້ານນີ້ນຳກັນ ແມ່ນຫ້ອງຫຍັງ? ອໍ ທີ່ພວກເຮົາເຫັນຢູ່ນີ້ແມ່ນທາງດ້ານໃນຂອງຍົນ 4909 ເປັນຍົນຖ້ຽວທຳອິດທີ່ໄດ້ດັດແປງມາເປັນໂຮງໝໍເທິງເຮືອບິນເນາະ, ໂຮງໝໍເທິງເຮືອບິນ. ຜູ້ໃດທີ່ເຂົ້າມາຊົມສາມາດສອບຖາມໄດ້, ເຊິ່ງວ່າໂຄງການນີ້ເພິ່ນຈະມີການດຳເນີນການຜ່າຕັດກວດກາສຸຂະພາບຫູ ຕາ ດັງ ຄໍ ໃຫ້ໂດຍບໍ່ເສຍຄ່າ, ເປັນໂຄງການການກຸສົນທີ່ຈັດຂຶ້ນ. ນີ້ກໍເປັນອີກໜຶ່ງໃນໂຄງການທີ່ ຫຼັງຈາກທີ່ເພິ່ນໄດ້ມີການອະນຸມັດຢູ່ຈີນແລ້ວ, ເພິ່ນກໍໄດ້ອອກສູ່ປະເທດທີ່ຢູ່ ກຳລັງພັດທະນາ ປະເທດທີ່ຢູ່ຕາມອັນນັ້ນ ເສັ້ນທາງສາຍໄໝຕ່າງໆເນາະ ເພື່ອໃຫ້ການປິ່ນປົວແກ່ຄົນເຈັບທີ່ເປັນພະຍາດ ມີບັນຫາເລື່ອງຫູ ຕາ ດັງ ຄໍ ເຊັ່ນວ່າແກ່ນຕາຂຸ້ນ ແລະ ອື່ນໆ. ຫຼາຍທ່ານຄົງຈະໄດ້ຕິດຕາມຂ່າວໆມາແລ້ວເນາະ. ອັນນີ້ແມ່ນທາງດ້ານເທິງ ແລະ ການຮ່ວມມືກັນຄັ້ງນີ້ແມ່ນຊ່ຽວຊານຈີນຮ່ວມກັບໂຮງໝໍມະໂຫສົດ ເພິ່ນຈະໄດ້ມີການຄັດກອງຄົນເຈັບເຂົ້າຮ່ວມໂຄງການ ແລ້ວກໍດຳເນີນການຜ່າຕັດ. ໂຄງການດັ່ງກ່າວນີ້ແມ່ນບໍ່ເສຍຄ່າເດ້ທ່ານຜູ້ຊົມ ແລ້ວກໍຈະດຳເນີນຈົນຮອດວັນທີ 15 ຂອງເດືອນກຸມພານີ້. ເປັນຈັ່ງໃດທ່ານຜູ້ຊົມ ທັນສະໄໝບໍ່? ຄືກັນກັບຢູ່ໂຮງໝໍໃຫຍ່ເລີຍເນາະ. ອັນນີ້ທ່ານຜູ້ຊົມອາດຈະໄດ້ເຄີຍນຳໃຊ້ ຜູ້ໃດທີ່ມີບັນຫາຫູຕາດັງຄໍເນາະ. ນີ້ແມ່ນທີມຊ່ຽວຊານຈີນ ແລະ ຈັກໜ່ອຍອີກບໍ່ພໍເທົ່າໃດນາທີນີ້ ກໍຈະມີການດຳເນີນການກວດ ແລະ ຄັດກອງໃຫ້ຄົນເຈັບທີ່ມີບັນຫາເລື່ອງຫູຕາດັງຄໍເນາະ ຕາມຂັ້ນຕອນທີ່ເພິ່ນໄດ້ກະກຽມໄວ້ ອຸປະກອນຕ່າງໆ. ອັນນີ້ແມ່ນຢູ່ສະພາບຢູ່ເທິງຍົນ. ເມື່ອກີ້ນີ້ລັດຕະນະພາທ່ານຜູ້ຊົມຢູ່ທາງດ້ານລຸ່ມ ບັດນີ້ພາຂຶ້ນມາທາງດ້ານເທິງເນາະ. ໂອເຄ. ເຊິ່ງວ່າຍົນລຳດັ່ງກ່າວ ຫຼືວ່າເຮືອບິນລຳດັ່ງກ່າວນີ້ ແມ່ນຈະໄດ້ຈອດຢູ່ທີ່ສະໜາມບິນສາກົນວັດໄຕ ເພື່ອກຽມການບໍລິການທາງການແພດຫູຕາດັງຄໍໃຫ້ແກ່ຜູ້ທີ່ຜ່ານເຂົ້າຮ່ວມໂຄງການ ແມ່ນຈະດຳເນີນການຜ່າຕັດ. ແລະ ນອກຈາກນີ້ແລ້ວ ໂຄງການດັ່ງກ່າວນີ້ແລ້ວ ເພິ່ນຍັງຈະໃຫ້ຄວາມຮູ້ກິດຈະກຳກ່ຽວກັບສຸຂະພາບຫູຕາດັງຄໍ ໃຫ້ນ້ອງນ້ອຍຢູ່ໂຮງຮຽນໜອງປິງ ແລະ ກໍຍັງມີກິດຈະກຳອື່ນໆອີກ. ເປັນຈັ່ງໃດທ່ານຜູ້ຊົມ ທັນສະໄໝບໍ່ທາງດ້ານໃນ? ແຕ່ຕອນນີ້ຈັກໜ່ອຍຈະມີການດຳເນີນການຜ່າຕັດໃຫ້ແກ່ຄົນເຈັບທີ່ມີບັນຫາທາງດ້ານຫູຕາດັງຄໍເນາະ ຫຼືວ່າການກວດສຸຂະພາບຕ່າງໆ ແລະ ທ່ານຜູ້ຊົມສາມາດຕິດຕາມລາຍລະອຽດຜ່ານທາງເພຈ CMG ຂອງພວກເຮົາໄດ້ ແລະ ເຂົ້າໃຈທຸກທ່ານທີ່ຕິດຕາມຮັບຊົມຜ່ານທາງເຟສບຸກ ຢ່າລືມຕິດຕາມຂໍ້ມູນຂ່າວສານລາຍລະອຽດເພີ່ມຕື່ມ. ສຳລັບການໄລຟ໌ສົດໃນມື້ນີ້ ລາທ່ານຜູ້ຊົມໄປກ່ອນ. ຕິດຕາມກັນເພີ່ມຕື່ມໃນຄລິບຕໍ່ໄປ. ສະບາຍດີ. ຈີນ ແລະ ລາວໄດ້ຮ່ວມກັນຈັດງານສະແດງສິລະປະວັນນະຄະດີ ເພື່ອສະເຫຼີມສະຫຼອງຕ້ອນຮັບບຸນປີໃໝ່ຈີນ 2026 ໃນຫົວຂໍ້ ລະດູບານໃໝ່ ສາຍໃຍເພື່ອນບ້ານທີ່ແໜ້ນແຟ້ນ ໃນຕອນຄ່ຳຂອງວັນທີ 6 ກຸມພານີ້ ທີ່ນະຄອນຫຼວງວຽງຈັນ. ຝ່າຍລາວມີທ່ານ ຄຳມອນ ຈັນທະຈິດ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານນາງ ດາລະນີ ພົມມະວົງສາ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ຝ່າຍຈີນມີທ່ານນາງ ຟາງ ຫົງ ເອກອັກຄະລັດຖະທູດຈີນປະຈຳລາວ, ພ້ອມດ້ວຍສອງຝ່າຍລາວຈີນເຂົ້າຮ່ວມ. ການສະແດງຄັ້ງນີ້ມີທັງການຟ້ອນ, ຮ້ອງເພງ, ເຕັ້ນລຳ ແລະ ສະແດງການຫຼິ້ນດົນຕີ ລວມທັງໝົດເກົ້າລາຍການ ທີ່ມີຊື່ວ່າ ລະດູໃບໄມ້ປົ່ງທີ່ສົດໃສ, ບົດເພງແຫ່ງຄວາມເປັນສິລິມົງຄຸນ, ສຽງນົກຂານຕ້ອນຮັບແສງຕາເວັນໃໝ່, ຟ້ອນນາງແກ້ວ, ສຽງເພງມ່ວນຊື່ນຂອງເສັ້ນທາງມິດຕະພາບ, ຊາຍມ້າ, ເພງຮັກຂອງເຜົ່າອີຊູ ແລະ ອື່ນໆ. ລາຍການສະແດງເຫຼົ່ານີ້ແມ່ນສະແດງໂດຍຄະນະຟ້ອນລຳໂຮງຮຽນຊາຍຈືເອິນ ອາຊີໃຕ້ຂອງຈີນ, ຄະນະສິລະປະແຫ່ງຊາດ, ຄະນະສິງໂຕຂອງສະມາຄົມຈີນນະຄອນຫຼວງວຽງຈັນ, ໂຮງຮຽນຫຼຽວໂຕນະຄອນຫຼວງວຽງຈັນ, ລວມທັງນັກຮ້ອງ, ນັກສະແດງ ແລະ ນັກດົນຕີທີ່ມີຊື່ສຽງຂອງລາວ ແລະ ຈີນ ຮ່ວມກັນສະແດງຢ່າງຄຶກຄື້ນມ່ວນຊື່ນ. ໃນໂອກາດນີ້, ທ່ານ ຄຳມອນ ຈັນທະຈິດ ໄດ້ກ່າວວ່າ, ງານສະແດງຄືນນີ້ເປັນສັນຍະລັກແຫ່ງມິດຕະພາບ ແລະ ການຮ່ວມມືອັນແໜ້ນແຟ້ນລະຫວ່າງລາວ-ຈີນ, ສິລະປະ ແລະ ວັດທະນະທຳ ແມ່ນສາຍພານເຊື່ອມໃຈປະຊາຊົນສອງຊາດໃຫ້ໃກ້ຊິດກັນຍິ່ງຂຶ້ນ, ທັງຍັງປະກອບສ່ວນສ້າງສາຍພົວພັນລາວ-ຈີນຕາມທິດຊີ້ດີ ແລະ ສ້າງຄູ່ຮ່ວມຊະຕາກຳສອງຊາດນັບມື້ກວ້າງຂວາງຂຶ້ນ. ທ່ານນາງ ຟາງ ຫົງ ໄດ້ກ່າວວ່າ, ບຸນກຸດຈີນບໍ່ພຽງແຕ່ເປັນຊ່ວງເວລາແຫ່ງການແບ່ງປັນຄວາມເບີກບານມ່ວນຊື່ນ ແລະ ສົ່ງມອບຄວາມຫວັງເທົ່ານັ້ນ, ແຕ່ຍັງເປັນການຊຸກຍູ້ ແລະ ການແລກປ່ຽນທາງວັດທະນະທຳ ແລະ ເພີ່ມທະວີຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ. ຂໍໃຫ້ສາຍພົວພັນຈີນລາວກ້າວໜ້າ ແລະ ສ້າງຜົນດີໃຫ້ແກ່ປະຊາຊົນສອງຝ່າຍ.